ດີທຸກຄົນ ສະບາຍດີຈ້າ ສະບາຍດີເບິດສູ່ຜູ້ສູ່ຄົນເດີ. ມື້ນີ້ເຮົາກໍມາຢູ່ກັບຊ່ອງສາວຫຼ້າຄືເກົ່າພີ່ນ້ອງ. ອັນນີ້ເປັນຄລິບມື້ວານນີ້ເນາະ ສາວຫຼ້າບໍ່ໄດ້ຕັດຄລິບວານນີ້ພີ່ນ້ອງ ກໍເລີຍມາຕັດຄລິບມື້ນີ້ເອົາເນາະພີ່ນ້ອງ. ມື້ນີ້ສາວຫຼ້າຊິພາພີ່ນ້ອງມາເຂົ້າຮົ້ວເຂົ້າສວນຄືເກົ່າເນາະ ຊິມາຣີວິວສວນຜັກຂອງສາວຫຼ້າຢູ່ຫຼັງບ້ານເດີຈ້າ. ອັນນີ້ກໍຈະເປັນສວນຜັກຂອງພວກສາວຫຼ້າເອງເດີ ທີ່ປູກໄວ້ກິນເນາະພີ່ນ້ອງ ບໍ່ໄດ້ຂາຍເນາະພີ່ນ້ອງ ເພາະວ່າຄັນແບບວ່າ ຄັນປູກຂາຍກໍແບບມັນບໍ່ພໍຊິໄດ້ຂາຍນະ ມັນໜ້ອຍດຽວເນາະ ກໍເລີຍວ່າປູກໄວ້ໃຫ້ຕົວເອງກິນ ພໍບໍ່ໄດ້ຊື້ເຂົາເນາະ. ອັນນີ້ກໍເປັນສວນຜັກຫຼັງບ້ານເນາະພີ່ນ້ອງ ໄປເຮັດຢູ່ສວນອັນນັ້ນ ຢູ່ດິນພວກອ້າຍເນາະ ຢູ່ອັນນີ້ບ່ອນດິນສາວຫຼ້າ ອັນນັ້ນດິນຂອງພວກສາວຫຼ້າຫັ້ນ ມັນເປັນແບບຫີນຫຼາຍຫັ້ນນະ ປູກຫຍັງກໍບໍ່ຄ່ອຍເກີດປານໃດເນາະ ກໍເລີຍວ່າໄປຂໍປູກຜັກຢູ່ພວກອັນນັ້ນ ຢູ່ສວນພວກອ້າຍເພິ່ນ. ສວນພວກອ້າຍເພິ່ນກະສະດວກສະບາຍແດ່ ດິນກະງາມແດ່ ຫຍັງປະມານນີ້ຫັ້ນນະ ແບບນ້ຳກະໂອເຄເນາະ ແບບນ້ຳໄຫຼມາຕະຫຼອດເລີຍ. ຄືຢູ່ເຮືອນສາວຫຼ້ານີ້ ນ້ຳກະບໍ່ຄ່ອຍມາຫຍັງປານນີ້ຫັ້ນນະ ນ້ຳກະຂາດໆເຂີນໆເນາະ. ເວລາເຮົາຊິເຮັດສວນຜັກສວນຜັກກະ ມັນບໍ່ພໍຊິເກີດຫັ້ນນະ ກໍເລີຍວ່າໄປຂໍປູກຜັກນຳເພິ່ນເນາະພີ່ນ້ອງ. ອັນນີ້ຈະເປັນສວນລວມເລີຍກັບພວກອ້າຍ ແລ້ວກະກັບພວກສາວຫຼ້າເນາະ. ນີ້ສາວຫຼ້າກຳລັງຊິມາຈີມຜັກກາດເນາະ ຊິມາໃສ່ຟອກໃສ່ຝຸ່ນເນາະພີ່ນ້ອງ ໃສ່ ຫົດອັນນີ້ ອັນນີ້ສາວຫຼ້າຊິມາຫົດປຸຍເລັ່ງເອົາໃສ່ໂຕນີ້ນະພີ່ນ້ອງ ເພາະວ່າຍາມນີ້ນີ້ຄັນບໍ່ໃສ່ປຸຍກະມັນບໍ່ໄດ້ເນາະ ເພາະມັນຢູ່ໃນໄລຍະທີ່ວ່າເດືອນ 3 ເດືອນ 4 ແລ້ວເນາະ ປູກຜັກບໍ່ຄ່ອຍເກີດເນາະ ຖ້າເຮົາບໍ່ອາໄສປຸຍກະມັນບໍ່ງາມຫຍັງຫັ້ນນະ. ສາວຫຼ້າກໍເລີຍວ່າມາລອງໃສ່ປຸຍເບິ່ງ ມາລອງເບິ່ງວ່າຊິເປັນຈັ່ງໃດພີ່ນ້ອງ. ອັນນີ້ຈະເປັນຄັ້ງແລກເລີຍທີ່ສາວຫຼ້າຊິມາໃສ່ປຸຍ ເພາະວ່າຜ່ານມາສາວຫຼ້າບໍ່ເຄີຍຊື້ປຸຍມາໃສ່ ໃສ່ນານຜັກ ໃສ່ຜັກອີ່ຫຍັງຫັ້ນນະ. ປົກກະຕິແລ້ວສາວຫຼ້າຊິມາຫົດ ສາວຫຼ້າບໍ່ໄດ້ອັນນັ້ນນະ ສາວຫຼ້າຊິມາໃສ່ຝຸ່ນຄອກເນາະ ແບບໃສ່ຂີ້ໝູ ແລ້ວກະຂີ້ງົວ ແລ້ວກະຂີ້ເປັດຂີ້ໄກ່ມາໂຮຍໃສ່. ແຕ່ວ່າປັດຈຸບັນນີ້ນີ້ ສາວຫຼ້າແບບໃສ່ ແຕ່ວ່າມັນບໍ່ງາມເນາະ ແບບວ່າມັນເປັນແບບ ມັນຊິຕາຍຫັ້ນນະ ແບບມັນຫ່ຽວໆ ອີ່ຫຍັງປະມານນີ້ຫັ້ນນະ ແບບມັນເກີດຊ້າແດ່ເນາະ ຫຼືວ່າເພາະວ່າລະດູມັນຕົກລະດູແລ້ງບໍ ຫຼືວ່າຈັ່ງໃດເນາະ ສາວຫຼ້າກໍບໍ່ເຂົ້າໃຈ ກໍເລີຍລອງໄປຊື້ປຸຍເບິ່ງເນາະ ເພາະວ່າຖາມພວກເອື້ອຍວ່າ ພວກເຈົ້າໃສ່ຫຍັງ ຜັກຄືຍັງງາມຢູ່? ເອື້ອຍເພິ່ນວ່າ ຕົວເອງລອງໃສ່ປຸຍເລັ່ງວ່າຊັ້ນ ເຂົາຂາຍຢູ່ຕະຫຼາດຖົງໜຶ່ງ 10,000 ກີບເນາະ ສາວຫຼ້າກໍເລີຍລອງໄປຊື້ເບິ່ງ ຊື້ມາຖົງໜຶ່ງແຫຼະ ຖົງໜຶ່ງກັບຖົງນ້ອຍໆດອກ ແຕ່ວ່າຊິລອງມາໃສ່ເບິ່ງ ເພາະວ່າຍັງບໍ່ທັນເຄີຍໃສ່ປຸຍເດ້ວ່າຊິເປັນຈັ່ງໃດ ກໍເລີຍວ່າມາລອງເບິ່ງເນາະ. ນີ້ສາວຫຼ້າກໍຊິທຳການຫົດຜັກບັດນີ້ພີ່ນ້ອງ ອັນທີ່ສາວຫຼ້າຫົດນັ້ນກໍຄືຜັກບົ້ງເນາະ ຜັກບົ້ງກະແບບວ່າບໍ່ໄດ້ປູກໃໝ່ຫັ້ນນະ ອັນນີ້ກໍກິນເບິດສອງເທື່ອແລ້ວຜັກບົ້ງນີ້ ໂຕເຮົາປູກ ປູກແຕ່ມື້ແລກຊື່ໆ ປູກທຳອິດທຳອໍ ຕັ້ງແຕ່ແມ່ເຮັດສວນທຳອິດເນາະ ປູກມາປະມານຢູ່ ຊື້ມາ 5,000 ກີບນີ້ແຫຼະ ມາຫວ່ານໃສ່ສອງນານເລີຍ. ກໍແຕ່ນັ້ນມາເຮົາກໍແບບພຽງແຕ່ແບບເວລາເຮົາກິນເຮົາກໍຕັດໆຫັ້ນນະ ບັດນັ້ນມັນກໍປົ່ງມາໃໝ່. ບັດນີ້ສາວຫຼ້າວ່າຊິລອງໃສ່ປຸຍເລັ່ງໃຫ້ຜັກບົ້ງເບິ່ງແດ່ ແລ້ວກໍຊິໃສ່ຜັກກາດນຳເນາະ ໃຫ້ມັນໃຫຍ່ໄວແດ່ ເພາະວ່າຊຸມື້ນີ້ບໍ່ມີຫຍັງກິນແລ້ວ. ຄັນໄປຕະຫຼາດກະລາຄາຜັກມັນກະແພງເນາະພີ່ນ້ອງ ດຽວນີ້ເຂົາກະເລີ່ມຂາຍເປັນກິໂລແລ້ວ. ສຳລັບຜັກກາດ ຜັກບົ້ງ ແລະກະຜັກບົ່ວຕ່າງໆ ຜັກຫອມອີ່ຫຍັງຕ່າງໆ ເຂົາກະຊິເລີ່ມຂາຍເປັນກິໂລເນາະ. ຄັນວ່າເຮົາປູກຫຼາຍ ເຮົາປູກແບບມັນຫຼາຍອີ່ຫຍັງ ເຮົາເຫຼືອກິນ ເຮົາຈັ່ງຊິໄປຂາຍເນາະ. ແຕ່ວ່າອັນນີ້ເຮົາຊິມາປູກສະເພາະວ່າເຮົາຊິກິນ ໃຫ້ເຮົາກິນໂດຍສະເພາະເລີຍເນາະພີ່ນ້ອງ. ກະລອງໆເບິ່ງ ຖ້າວ່າມັນຫຼາຍ ມັນເຫຼືອແລ້ວ ມັນຊິໃຫຍ່ໄວຫັ້ນນະ ເວລາເຮົາໃສ່ປຸຍຫັ້ນນະ ມັນໃຫຍ່ໄວບໍ່ ມັນອັນນີ້ ເຮົາກະຊິເອົາໄປຂາຍນຳເດີພີ່ນ້ອງເນາະ. ເພາະວ່າດຽວນີ້ນີ້ຜັກກາດໂລໜຶ່ງກະ 60,000 ກີບພຸ້ນເດີພີ່ນ້ອງ. ແຕ່ວ່າຄັນໃຫ້ສາວຫຼ້າເວົ້າເປັນເງິນບາດ ສາວຫຼ້າກະບໍ່ຮູ້ເດີວ່າເງິນບາດດຽວນີ້ເຂົາໄລ່ຈັ່ງໃດ ເພາະວ່າຄືທຸກຄົນຮູ້ນຳກັນເນາະວ່າ ສາວຫຼ້າຢູ່ບ້ານນອກຈັ່ງຊີ້ ບໍ່ເຄີຍໃຊ້ເງິນຕ່າງປະເທດວ່າຊັ້ນຊະ ເພາະວ່າຢູ່ແຖວບ້ານສາວຫຼ້ານີ້ ບໍ່ຄ່ອຍໄດ້ໃຊ້ເງິນບາດ ເງິນອີ່ຫຍັງກໍ ເຂົາເອີ້ນເງິນດອນ ເງິນຫຍັງ ບໍ່ເຄີຍໃຊ້ ບໍ່ເຄີຍເຫັນເນາະ ເພາະວ່າແຖວບ້ານສາວຫຼ້າບໍ່ເຄີຍໄປເຮັດວຽກຢູ່ໄທ ແລ້ວກະບໍ່ເຄີຍໄປເຮັດວຽກຢູ່ຕ່າງປະເທດເນາະ. ສາວຫຼ້າສ່ວນຫຼາຍກໍເຮັດວຽກຢູ່ກັບບ້ານໂຕເອງ ກໍເລີຍຄ່ອນຂ້າງບໍ່ຄ່ອຍຮູ້ຈັກກ່ຽວກັບເລດເງິນເລດຄຳເນາະພີ່ນ້ອງ ເພາະວ່າເຮົາບໍ່ໄດ້ໃຊ້ເງິນບາດຢູ່ແລ້ວ ເຮົາກະບໍ່ໃສ່ໃຈກັບເງິນບາດເນາະ ແບບວ່າເຮົາບໍ່ຄ່ອຍໄດ້ໄປຮຽນຮູ້ວ່າ ເອີ ເຂົາໄລ່ເລດເງິນແບບໃດແບບໃດເນາະ ເພາະວ່າຢູ່ຕະຫຼາດອີ່ຫຍັງ ພວກສາວຫຼ້າກະໃຊ້ຈ່າຍເປັນເງິນກີບຂອງເຮົາເລີຍ ແລ້ວກະເວລາພວກສາວຫຼ້າໄປເຮັດວຽກເຮັດງານກະ ສ່ວນຫຼາຍກະເຂົາຊິເບີກເປັນເງິນບາດ ເອີ ເປັນເງິນກີບໃຫ້ພວກສາວຫຼ້າເນາະ ສາວຫຼ້າກໍເລີຍບໍ່ຮູ້ເງິນບາດເດີຈ້າ ສາວຫຼ້າມີແຕ່ຊິເວົ້າເປັນເງິນກີບເອົາເນາະພີ່ນ້ອງ. ອັນນີ້ສາວຫຼ້າກະ ຫົດ ໂອ້ ຄວາມໄວຂະໜາດ ເບິ່ງບໍ່ທັນແລ້ວວ່າຫົດຕອນໃດ. ສາວຫຼ້າຫົດຜັກອັນນີ້ແລ້ວ ແລ້ວສາວຫຼ້າກະຫົດນ້ຳໃສ່ບົວໜຶ່ງ ແລ້ວກະມາໃສ່ປຸຍໜ້ອຍໜຶ່ງ ແລ້ວກະມາລອງຫົດໃສ່ບົວໜຶ່ງເນາະ ແລ້ວກະເອົາໄມ້ມາປັກໃສ່ ເພາະວ່າເວລາມື້ອື່ນເຊົ້າ ບາງທີອີ່ແມ່ເພິ່ນໄປຫົດຜັກຫັ້ນນະ ສາວຫຼ້າຕື່ນສວຍແດ່ ບາງທີແມ່ເພິ່ນໄປຫົດຜັກກະໃຫ້ເພິ່ນຮູ້ເນາະວ່າໂຕປັກໄມ້ໃສ່ ສະແດງວ່າສາວຫຼ້າຫົດຜັກ ຫຼືວ່າຫົດອີ່ຫຍັງ ຫົດປຸຍ ຫຼືວ່າຫົດອີ່ຫຍັງໃສ່ ຫຍັງປະມານນີ້ເນາະ. ນີ້ ອັນນີ້ເຮົາກະ ທາງນີ້ກະເປັນສວນຜັກຂອງພວກອ້າຍເນາະ ສາວຫຼ້າກະຊິມາຖ່າຍຄລິບໃຫ້ເລີຍ ມຸມມອງທາງນີ້. ອັນນີ້ຕາເວັນມັນຊິສ່ອງໃສ່ກ້ອງສາວຫຼ້າ ກະເລີຍບໍ່ແຈ້ງປານໃດທຸກຄົນ. ກ້ອງສາວຫຼ້າຊ່ວງນີ້ກະຄ່ອນຂ້າງບໍ່ຄ່ອຍແຈ້ງປານໃດເນາະ ຂະໜາດໂທລະສັບໃໝ່ເດ້ນີ້ຍັງບໍ່ແຈ້ງເລີຍ ເພາະສາວຫຼ້າຖ່າຍຄລິບອາໄສໃສ່ກ້ອງໂທລະສັບຖ່າຍເອົາ ແລ້ວກະຊື້ແນວຕັ້ງຄ່າມາໄວ້ ໂອ້ ແນວຕັ້ງຄ່າກະຊື້ມາຈົນສອງອັນແຫຼະ ສາວຫຼ້າເຮັດມັນຫັກເບິດແຫຼະ ບາງທີກະມັນຕັ້ງບໍ່ໄດ້ນະ ໃສ່ກ້ອງຕັ້ງຄ່າພີ່ນ້ອງ ສາວຫຼ້າກະເລີຍມາຕັ້ງໃສ່ຄຸໃສ່ຫຍັງ ໃສ່ກົກໄມ້ກົກຕອກໄປຊັ້ນຫັ້ນນະ ແລ້ວກະມາຫາອີ່ຫຍັງອີ່ຫຍັງມາຫ້ອງໃສ່ ຫຍັງປະມານນີ້ເນາະ. ເວລາສາວຫຼ້າຕັ້ງກ້ອງກະຄ່ອນຂ້າງບໍ່ຄ່ອຍຄັກປານໃດເນາະພີ່ນ້ອງ ແຕ່ວ່າຈັ່ງໃດກະຝາກເບິ່ງນຳກັນເດີ. ທີ່ຈິງແລ້ວສາວຫຼ້າກະເຮັດຄລິບນີ້ ເຮັດຊ່ອງຢູທູບນີ້ກະຫຼາຍປີແລ້ວເນາະ ແຕ່ວ່າສາວຫຼ້າເຮັດບໍ່ດັງຄືເຂົາ ຍອດວິວບໍ່ດີ ແລ້ວກະຄົນເບິ່ງບໍ່ຫຼາຍຄືເຂົາເນາະພີ່ນ້ອງ. ແຕ່ວ່າສາວຫຼ້າກະພະຍາຍາມເນາະ ພະຍາຍາມເຮັດໄປເລື້ອຍໆ ສາວຫຼ້າກະແບບຍອດວິວບໍ່ດີ ຫຼືວ່າຄົນເບິ່ງບໍ່ຫຼາຍ ສາວຫຼ້າກະຕັ້ງໃຈເຮັດເລີຍເນາະ ແບບວ່າເຮັດໄປເລື້ອຍໆເນາະ ວ່າສາວຫຼ້າບໍ່ຮູ້ເລີຍວ່າຊິເຮັດຄລິບແນວໃດໃຫ້ຄົນມັກເບິ່ງ ຫຼືວ່າແນວໃດເນາະທຸກຄົນ. ສາວຫຼ້າກະບາງຄັ້ງກະໄປເບິ່ງຄລິບເຂົາເຈົ້າເນາະ ໄປເບິ່ງຄລິບເຂົາເຈົ້າ ແຕ່ວ່າບາງຄັ້ງສາວຫຼ້າກະເຫັນບາງທີບາງຊ່ອງກະເຂົາກະຖ່າຍຊີວິດປະຈຳວັນຂອງເຂົາ ປູກຜັກປູກຫຍ້າ ຫຼືໄປຮົ້ວໄປສວນເນາະ ແຕ່ວ່າຂອງຄົນອື່ນນັ້ນເຂົາເບິ່ງຫຼາຍ ແຕ່ວ່າຊ່ອງສາວຫຼ້ານີ້ເຂົາເບິ່ງບໍ່ຫຼາຍເນາະ. ສາວຫຼ້າກະບໍ່ຮູ້ວ່າເປັນຍ້ອນຫຍັງ ຫຼືວ່າສາວຫຼ້າເວົ້າບໍ່ເກັ່ງ ຫຼືວ່າຖ່າຍຄລິບບໍ່ດີບໍ ຫຼືວ່າຈັ່ງໃດເນາະທຸກຄົນ. ຈັ່ງໃດກະຝາກ FC ທຸກຄົນແດ່ເດີ ຊ່ວຍຊັບພອດສາວຫຼ້າແດ່ ຊ່ວຍແນະນຳແບບວ່າໃຫ້ສາວຫຼ້າເຮັດຄລິບແນວໃດ ແລ້ວວ່າໃຫ້ສາວຫຼ້າເວົ້າແນວໃດ ຄລິບຈັ່ງມ່ວນ ແລະກະມັນຈັ່ງໂອເຄ ເວລາສາວຫຼ້າຖ່າຍຄລິບອີ່ຫຍັງປະມານນີ້ເນາະ. ເພາະວ່າສາວຫຼ້າເຊື່ອວ່າ FC ທຸກຄົນທີ່ເຂົ້າມາເບິ່ງສາວຫຼ້າກະຢາກຊັບພອດນີ້ແຫຼະ ເຂົາຈັ່ງເຂົ້າມາເບິ່ງເນາະ ຢາກຊັບພອດ ຢາກໃຫ້ສາວຫຼ້າດັງ ຢາກໃຫ້ສາວຫຼ້າມີ FC ຫຼາຍໆ ແລະກະຢາກໃຫ້ສາວຫຼ້າມີລາຍໄດ້ຈາກຊ່ອງຢູທູບນຳຫັ້ນແຫຼະ ຈັ່ງມາຕິດຕາມ ແລະກະຈັ່ງເຂົ້າມາເບິ່ງຊ່ອງສາວຫຼ້າ. ຈັ່ງໃດກະໃຫ້ FC ທຸກຄົນຊ່ວຍບອກໃຫ້ສາວຫຼ້າ ຫຼືວ່າຊ່ວຍຕິຊົມໃຫ້ສາວຫຼ້າແດ່ເດີວ່າ ສາວຫຼ້າຕ້ອງເຮັດຄລິບແບບນີ້ແບບນີ້ເດີ ຈັ່ງມີຄົນເບິ່ງຫຼາຍ ແລະກະຈັ່ງມີຄົນຕິດຕາມຫຼາຍ. ເວລາສາວຫຼ້າຖ່າຍຄລິບໃຫ້ຖ່າຍແບບນີ້ ເວລາເວົ້າໃຫ້ເວົ້າແບບນີ້ແບບນັ້ນເນາະທຸກຄົນເນາະ ເພື່ອໃຫ້ສາວຫຼ້າໄດ້ມາປັບປຸງ ແລະມາແກ້ໄຂໃຫ້ຊ່ອງສາວຫຼ້າໃຫ້ດີຂຶ້ນກວ່າເກົ່າເນາະທຸກຄົນ. ເພາະວ່າສາວຫຼ້າເອງກະແບບວ່າພະຍາຍາມປັບໂຕ ຫຼືວ່າສາວຫຼ້າຖ່າຍແບບຄລິບເປັນຕົວຄົນດຽວບໍ ຈັ່ງບໍ່ມີຄົນເບິ່ງ ຫຼືວ່າຈັ່ງໃດເນາະ. ຈັ່ງໃດກະຝາກໃຫ້ FC ຊ່ວຍຕິຊົມຊ່ອງສາວຫຼ້າໃຫ້ແດ່ເດີ ເພາະວ່າສາວຫຼ້າເອງກະພະຍາຍາມເຮັດຈົນຫຼາຍປີແຫຼະ ກະຍັງບໍ່ໄປບໍ່ມານະ ສາວຫຼ້າກະເລີຍມາຂໍຄຳຄິດເຫັນຈາກ FC ທຸກຄົນເລີຍ ໃຫ້ມາສະແດງຄວາມຄິດເຫັນ ແບບວ່າທາງທີ່ດີໃຫ້ສາວຫຼ້າ ແລະໃຫ້ແນະນຳສາວຫຼ້າເນາະວ່າ ເຮັດແບບນີ້ແບບນັ້ນເນາະທຸກຄົນ. ສາວຫຼ້າກະຂອບມົກຂອບໃຈທຸກຄົນເລີຍທີ່ເຂົ້າມາເບິ່ງຄລິບສາວຫຼ້າເນາະ ເພາະວ່າສາວຫຼ້າກະເຮັດແບບເຮັດໄປເລື້ອຍໆເນາະພີ່ນ້ອງ. ສາວຫຼ້າກະເຮັດຕາມຕົວເອງເຮັດນີ້ແຫຼະ ພະຍາຍາມຢູ່ ແຕ່ມັນເຮັດໄດ້ສ່ຳນີ້ເນາະທຸກຄົນ. ບາດນີ້ສາວຫຼ້າກະຊິມາເວົ້າເລື່ອງ ມື້ນີ້ສາວຫຼ້າກະມາຫົດຜັກຈີມຜັກ ມາຊ່ວຍອ້າຍເພິ່ນແດ່ ເພາະວ່າເຮັດນຳກັນນີ້ເຮົາກະໄດ້ຊ່ວຍເພິ່ນເນາະ. ມື້ນີ້ອາກາດຢູ່ບ້ານສາວຫຼ້າກະຄ່ອນຂ້າງຈະມີລົມແດ່ເດີພີ່ນ້ອງ ປ້າ ລົມແຮງຂະໜາດເລີຍ ຕົກໃຈມາກວ່າຊັ້ນ ເພາະວ່າຢູ່ເຮືອນສາວຫຼ້ານີ້ ຢູ່ບ້ານສາວຫຼ້ານີ້ ບາງຄັ້ງກະແດດຈະອອກແຮງເລີຍ ເພາະວ່າຍາມເຊົ້າ ຫຼືວ່າຍາມເພນຊີ້ນະ ອາກາດຈະແດດແຮງເລີຍເນາະ ແດດມາກເລີຍຫັ້ນນະ. ແຕ່ວ່າມາຕົກຍາມແລງຊີ້ເນາະ 2-3 ມື້ນີ້ກະມີລົມອອກເນາະ ຫົວລົມອອກປະມານຢູ່ 4 ໂມງ 5 ໂມງ ຄືຕອນນີ້ສາວຫຼ້າມາຫົດຜັກກະ 5 ໂມງແລ້ວເດີ ແຕ່ວ່າເບິ່ງຄືແບບຕາເວັນຍັງສູງຢູ່ເນາະ 5 ໂມງຢູ່ບ້ານສາວຫຼ້າເນາະ. ບັດຍາມເຊົ້າຫັ້ນມັນແຈ້ງໄວໆຢູ່ບ້ານສາວຫຼ້າ ຫຼືວ່າສາວຫຼ້າຢູ່ແຖວເຂດຕາເວັນອອກບໍ ມັນຈັ່ງແບບເວລາຍາມເຊົ້າຫັ້ນມັນແຈ້ງໄວ ແຕ່ວ່າຍາມແລງຫັ້ນມັນຊິຄ່ຳຊ້າເນາະ ຢູ່ບ້ານສາວຫຼ້າ ປະມານນີ້. ຍາມເຊົ້າຫັ້ນປະມານ 5 ໂມງ ຕາເວັນຂຶ້ນສູງແຮງແຫຼະ. ບັດຍາມແລງ 4-5 ໂມງຕາເວັນກໍຍັງສູງຫັ້ນນະ ມັນບໍ່ທັນຄ່ຳຈັກເທື່ອເນາະ ປະມານຢູ່ 6 ໂມງ 6 ໂມງຈັ່ງວ່າຕາເວັນລັບເນາະ ຕາເວັນມັນຈັ່ງຊິລັບເລີຍຫັ້ນນະ ມັນຈັ່ງບໍ່ເຫັນຕາເວັນ. ຫຍັງປະມານນີ້ ຈັກຊິເວົ້າຈັ່ງໃດ ສາວຫຼ້າເອງກໍເວົ້າພາສາລາວກໍບໍ່ຄ່ອຍຄ່ອງຊ້ຳອີກ ເພາະວ່າບາງທີຄົນແບບບາງຄົນກໍເຂົ້າເບິ່ງໃໝ່ເນາະ ວ່າບໍ່ຮູ້ເດີວ່າສາວຫຼ້າເປັນຄົນແຖວໃດເນາະ ຈັ່ງວ່າເວົ້າລາວບໍ່ແຈ້ງຫຍັງປານນີ້ນະ. ສາວຫຼ້າເປັນຄົນຊົນນະບົດເນາະ ເປັນຄົນແບບຊົນຊາດຊົນເຜົ່າ ເປັນຄົນເຜົ່າອາລັກ ຫຼືວ່າເປັນຄົນເຂດລາວເທິງ ຄົນລາວເທິງນະພີ່ນ້ອງ ມີຊົນຊາດຊົນເຜົ່າເປັນໂຕເອງ ແລ້ວກະພາສາປາກເວົ້າເປັນພາສາປາກເວົ້າຂອງໂຕເອງເນາະ ເພາະວ່າສາວຫຼ້າຢູ່ບ້ານຢູ່ເຮືອນ ສາວຫຼ້າບໍ່ເວົ້າພາສາລາວເດີ ສາວຫຼ້າເວົ້າພາສາໂຕເອງເນາະ ແບບໃຊ້ຊີວິດປະຈຳວັນຂອງສາວຫຼ້າກໍຄືເວົ້າພາສາໂຕເອງ ກັບພໍ່ກັບແມ່ ກັບພີ່ກັບນ້ອງ ໄທບ້ານໄທເມືອງເນາະ ຊິເວົ້າພາສາເປັນພາສາໂຕເອງເນາະ ພາສາເຜົ່າອາລັກເຮົານີ້ແຫຼະ ຄົນລາວເທິງສາວຫຼ້າເນາະ. ເວລາສາວຫຼ້າເວົ້າພາສາລາວກະຄ່ອນຂ້າງບໍ່ຄ່ອຍແຈ້ງແດ່ ແລ້ວກະເວົ້າບໍ່ເປັນແດ່ ບາງທີກະອອກສຽງບໍ່ຖືກ ບາງທີກະເວົ້າບໍ່ຄ່ອຍຖືກ ຫຍັງປະມານນີ້ຫັ້ນນະ. ຈັ່ງໃດກະຂໍອະໄພນຳເດີຈ້າ ເພາະວ່າສາວຫຼ້າບໍ່ແມ່ນຄົນລາວເນາະ ບໍ່ແມ່ນຄົນລາວລຸ່ມ ກໍເລີຍເວົ້າລາວບໍ່ແຈ້ງເນາະ. ສາວຫຼ້າເປັນຄົນລາວເທິງ ເປັນຄົນພູດອຍ ຊີວິດປະຈຳວັນຂອງສາວຫຼ້າກໍຄືເຮັດໄຮ່ເຮັດນາ ເຮັດຮົ້ວເຮັດສວນ ປູກມັນຕົ້ນ ປູກຜັກກິນ ຄ່ອນຂ້າງບໍ່ຄ່ອຍໄປຕະຫຼາດເນາະ ແບບເຫັນບໍ່ ທຸກຄົນຈະເບິ່ງຄລິບສາວຫຼ້າ ສາວຫຼ້າບໍ່ຄ່ອຍໄດ້ອອກຕະຫຼາດເນາະພີ່ນ້ອງ ສ່ວນຫຼາຍກະຊິພາທຸກຄົນໄປຫາກິນຫາຢາກຕາມທຳມະຊາດເນາະ ຫຍັງປະມານນີ້ ໄປຫາໜໍ່ໝອກໜໍ່ໄມ້ ແລ້ວກະໄປຫາເຮັດວຽກເຮັດງານ ເພາະວ່າສາວຫຼ້າເອງເປັນຄົນຂ້າງຢູ່ໃນທີ່ຄອບຄົວທຸກຍາກເນາະ ບໍ່ຄ່ອຍມີເງິນອອກຕະຫຼາດ ກະເລີຍຄ່ອນຂ້າງບໍ່ຄ່ອຍໄດ້ໄປຫາຊື້ຢູ່ຕະຫຼາດເນາະ. ສ່ວນຫຼາຍກະຊິກິນຕາມທີ່ຕົວເອງປູກໄວ້ ຕາມທີ່ຕົວເອງມີເນາະ. ບາງເທື່ອສາວຫຼ້າກະແບບໄປຫາປາຈັ່ງຊີ້ ຫາປາກິນເອງ ແຕ່ວ່າບາງເທື່ອສາວຫຼ້າກໍບໍ່ໄດ້ໄປ ພວກອ້າຍເອື້ອຍໄປເຂົາກະເອົາມາໃຫ້ກິນ ເພາະວ່າສາວຫຼ້າເອງບໍ່ໄດ້ໄປກໍບໍ່ໄດ້ຖ່າຍຄລິບເນາະ. ສິ່ງໃດທີ່ສາວຫຼ້າບໍ່ໄດ້ໄປ ສາວຫຼ້າບໍ່ໄດ້ຢູ່ຈຸດນັ້ນ ສາວຫຼ້າກໍບໍ່ໄດ້ຖ່າຍຄລິບໃຫ້ທຸກຄົນເບິ່ງ. ບາງເທື່ອສາວຫຼ້າກະກິນຕາມທຳມະຊາດຂອງຕົວເອງ ບາງທີກະເປັດໄກ່ກະລ້ຽງຢູ່ເຮືອນເນາະ ບາງທີກະມີເປັດມີໄກ່ ເຮົາລ້ຽງຢູ່ເຮືອນ ເຮົາກະ ຍາມເຮົາບໍ່ມີແນວກິນ ເຮົາກະຂ້າກິນ ຫຍັງປະມານນີ້ຫັ້ນນາ. ຊີວິດປະຈຳວັນຂອງສາວຫຼ້າກະແບບນີ້ແຫຼະ ບາງທີກະພາທຸກຄົນໄປລຸຍຢູ່ສວນກ້ວຍສວນຢາງ ບາງທີກະເຮັດວຽກເຮັດງານຂອງຕົວເອງນະຈ໊ະທຸກຄົນ. ມື້ນີ້ຂໍຕົວສ່ຳນີ້ເດີ ພົບກັນໃໝ່ຄລິບໜ້າ.